ສະບາຍດີ ສະບາຍດີ FC ທຸກໆທ່ານ. ປາຕິໂທ ເປັນເວລາອັນຍາວນານແທ້ເນາະ. ຫຼາຍຄົນກໍຮູ້ວ່າລຸງເດດຈະໄປໃສ ຄືບໍ່ເຫັນອອກມາເວົ້າມາວ່າ ມາແນວໃດ ໄປຕະຫຼອດ. ມື້ນີ້ກໍມີເລື່ອງຢາກມາລົມມາເວົ້າສູ່ກັນຟັງ ທີ່ຜ່ານມາເນາະ ເພາະວ່າກໍໄດ້ພັກຜ່ອນແດ່ໜ້ອຍໜຶ່ງ ສອງສາມມື້ ຫຼັງຈາກບຸນຊ່ວງເຮືອມາ. ຢາກເວົ້າກໍບໍ່ມີເລື່ອງຫຍັງດອກ ມີແຕ່ເລື່ອງມ່ວນຊື່ນນີ້ລະ ເລື່ອງຄວາມຮັກຄວາມແພງ ເລື່ອງການເຕົ້າໂຮມ ພວກກິລາບານເຕະເຮົານີ້ລະ ກອບນີ້ຢູ່ເທນເນຊີນີ້ເນາະ. ເອົາຫຍໍ້ໆສັ້ນໆນີ້ກໍມີສາມວັກສາມຕອນ. ອັນທີໜຶ່ງກໍຈະຂໍຂອບອົກຂອບໃຈນຳປະທານ ແລະ ຄະນະທັງໝົດຂອງກິລາບານເຕະ ແລະ ນັກກິລາຕີກອບເນາະ ໃນລັດເທນເນຊີ ຄັ້ງວັນທີ 23 ເດືອນ 8 2025 ທີ່ຜ່ານມາ. ຂອບໃຈອັນນີ້ກໍເບື້ອງຕົ້ນກໍແມ່ນຂອບໃຈເຈົ້າຂອງຮ້ານອາຫານໃນນັ້ນ ທີ່ຕ້ອນຮັບໃນແລງວັນສຸກ ໂດຍມີທ່ານຜູ້ມີກຽດຫຼາຍທ່ານເຂົ້າຮ່ວມ ລວມທັງໝົດອາດຊິເກືອບ 30 ປາຍພຸ້ນແຫຼະ ໃນການຕ້ອນຮັບມື້ເບື້ອງຕົ້ນ. ຂອບໃຈ ອາຫານແຊບຫຼາຍເດີ ຜູ້ໃດໄດ້ຜ່ານໄປຜ່ານມາກໍໄປອຸດໜູນກັນເນາະ. ເພິ່ນກໍເປັນຄົນສະປອດເດ້ ຄັນຊິວ່າເພິ່ນເປັນນັກກິລາຮັບບານອີກ ເຕະ ເປັນຜູ້ຮັບກູລີເດ້. ອັນທີສອງກໍຍັງມາເວົ້າເຖິງງານຂອງແລງຂອງມື້ວັນເສົາ ຈາກຈຸດເລີ່ມຕົ້ນໄປລະ ສ່ວນຕົວແລ້ວກໍໄປກ່ອນ ໄດ້ຊ່ວຍເຫຼືອທຳໜ້າທີ່ທີ່ທາງມູນນິທິຮັກບ້ານເກີດເຮົາໄດ້ແຕ່ງຕັ້ງໃຫ້ໄປເກັບພາບເກັບວິດີໂອ ແລະ ໄປຮ່ວມໃນງານນີ້. ສ່ວນນັ້ນເລີ່ມຈາກການເລີ່ມຕົ້ນທັງໝົດນີ້ກໍຖືວ່າສະຖານທີ່ໄດ້ດີ ດົນຕີຫຼິ້ນເພງມ່ວນ ແຂກຄົນມາພໍສົມຄວນ ແລ້ວກໍມີຜູ້ຫຼັກຜູ້ໃຫຍ່ມາຮ່ວມ ເຖິງຂັ້ນຮອງເຈົ້າແຂວງ ຮອງຕຳຫຼວດຂອງລັດເທນເນຊີ ແລ້ວກໍທີວີຊ່ອງສາມ ຫຼາຍໆ ແລ້ວກໍມີທາງທ່ານທູດທອງພານ ທີ່ເດີນທາງມາຈາກນິວຢອກ ທ່ານຮອງທູດສົມໄພ ມາຮ່ວມອີກ ພ້ອມດ້ວຍຄະນະເລຂາເອກເພິ່ນ ທ່ານທອງວັນອີກ. ຖືວ່າເປັນບຸກຄົນທີ່ສຳຄັນ ແລ້ວກໍນອກຈາກຫັ້ນກໍມີທາງປະທານຂອງຮັກບ້ານເກີດເຮົາ ທ່ານ ຊູຊີແວງ ທີ່ເດີນທາງມາຈາກມິນນີໂຊຕາ, ທ່ານຄຳຜຸຍ ມະນີແສງ ເດີນທາງມາຈາກວິຊິຕາ, ທ່ານໂບ ຫຼືອາຈານຕາເນາະ ມືສະໂລຢູ່ສຽງໄພວັນເຮົາ ລຸ້ນປີ 1980 ບໍ ໂອ້ຍ ຂະນ້ອຍອອກມາແຕ່ດົນລະ ມາອາເມລິກາ 83 ສ່ວນຕົວແລ້ວກໍໄດ້. ສ່ວນອັນນັ້ນແລ້ວກໍມີນັກຮ້ອງທ້ອງຖິ່ນ ມີດົນຕີທີ່ເສບມ່ວນ ມີທ່ານຕັອດ ມີໂຄສົກອັນສຽງຫວານ ບໍ່ວ່າຍິງ ແລະ ຊາຍເນາະ. ທາງຮອງປະທານເພິ່ນກໍໄດ້ເປັນພິທີກອນເນາະ ມອບລາງວັນຫຼາຍອັນ ເຫັນວ່າຈົບງາມ ທັງພາບທີ່ຂ້າພະເຈົ້າໄດ້ລົງໄປໃນເຟສບຸກຫັ້ນ ແລ້ວກໍລົງໄປໃນຕິກຕັອກສ່ວນໜຶ່ງ ເລື່ອງລົງໄປໃນອິນສຕາແກຣມ ແລ້ວກໍຢູທູບ ລົງໄປ. ອັນນີ້ກໍເຮັດໄປ ເລື່ອງຢູທູບນີ້ກໍເຮັດໄປທຳໄປ ເພາະຍ້ອນຄວາມມັກ ມີເວລາກໍຖ່າຍທຳ ມີຫຍັງກໍຄືເວົ້າຫັ້ນລະ ມັນຂອງມັກ ມັນເຮັດແນວໃດລະ ເສັ້ນທາງຂອງຊີວິດເນາະ. ສະຫຼຸບມື້ວັນເສົາຫັ້ນຖືວ່າເປັນ ໂອ້ ມ່ວນ ແລ້ວກໍເປັນງານທີ່ຊົງກຽດ ເຈົ້າລະ ຄົນບໍ່ຫຼາຍ ແຕ່ມີຄວາມໝາຍອັນຍິ່ງໃຫຍ່. ສະນັ້ນ ເລື່ອງກິລານີ້ມັນບໍ່ເຂົ້າຂ້າງເຂົ້າຂາໃຜ ບໍ່ຄືສະມາຄົມການເມືອງ ບໍ່ຄືສະມາຄົມເສດຖະກິດ. ການເມືອງເຮົາຄວາມຮູ້ກໍບໍ່ພຽງພໍ ເງິນກໍບໍ່ມີ. ການເສດຖະກິດ ເງິນກໍບໍ່ມີ ຄວາມລວຍກໍບໍ່ມາ ວາສະໜາກໍບໍ່ມີຕື່ມອີກ. ຄັນມີວາສະໜາເຮົາກໍລ່ຳລວຍຄືໝູ່ແລ້ວເນາະ ມີເຈັດສ່ວນຕົວຂີ່ແລ້ວເນາະ ຄືເພິ່ນລວຍ ເພິ່ນຊິຂີ່ໄປໃສກໍໃຊ້ເຈັດສ່ວນຕົວເພິ່ນ ມີຄົນຂັບລົດໃຫ້ ອັນນັ້ນເຂົາຮ້ອງຄົນລວຍແລ້ວເນາະ. ຄືຖ້າເຮົານີ້ມັນແມ່ນຄົນຜ່ານກາງ ເກີດມາໃຊ້ຊີວິດແບບ ຄັນຊິວ່າຊີວິດແບບສະບາຍໆ ບໍ່ແມ່ນເຈົ້າບໍ່ແມ່ນນາຍ ໄປໃສບໍ່ມີອາລັກຂາ. ໂອເຄ ສ່ວນດັ່ງນັ້ນ ອັນນີ້ຖືວ່າເຮົາກໍເກີດມາເປັນບຸກຄົນທີ່ ມີກຽດຜູ້ໜຶ່ງທີ່ມີໂອກາດໄດ້ເກີດມາເປັນມະນຸດ. ມັນຊິເວົ້າລະ ບໍ່ໄດ້ເວົ້າດູຖູກຕົນເອງ ໃຜຄືກັນ ເກີດມາກະເລືອກເກີດບໍ່ໄດ້ຫັ້ນແຫຼະ ຄັນຊິເວົ້າລະ. ສະນັ້ນ ເລືອກເກີດ ເຮັດດ້ວຍຄວາມສຳເລັດຄວາມມັກຂອງເຮົານີ້ໄດ້ ຖ້າຜູ້ໃດມີຈຸດປະສົງຢາກເຮັດໃຫ້ສຳເລັດ. ແຕ່ສ່ວນຕົວຜູ້ຂ້ານີ້ກະດີ້ນ ເປັນຄົນດີ້ນລົນຢູ່ ມັກໄປມັກມາ ມັກເຮັດມັກທຳ ແຕ່ວ່າວາສະໜາເຮົາໄດ້ສ່ຳນີ້ ຄືເວົ້າຫັ້ນແຫຼະ. ຄັນຄວາມຮູ້ມີ ພະບາດຊົງພະບໍ່ມີ ບໍ່ຄືເຈົ້າຄືນາຍ ຄືຄົນບ້ານນອກບ້ານນານີ້ ມັນໂລດຫຍຸ້ງເດ້. ສະນັ້ນມັນຕ້ອງມີຄົບ ເພື່ອຊິເປັນ ຊິລ່ຳຊິລວຍໄດ້. ຄົນເຮົາບໍ່ແມ່ນທຳມະດາ ແມ້ກະທັ່ງການນຸ່ງຖື ປາກເວົ້າ ກິລິຍາມາລະຍາດ ໂອ້ ຂ້ານ້ອຍລະເຮັດຍາກລະ ໄປໃສນີ້ມີແຕ່ລັກສະນະບ້ານນອກ ໂດຍສະເພາະຄົນແຂວງຄຳມ່ວນ ຂ້ານ້ອຍ ບ້ານຂ້ານ້ອຍ ມີແຕ່ອີ່ນັ້ນບັກນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ເປັນເຈົ້າເປັນນາຍນຳເພິ່ນບໍ່ໄດ້ດອກ. ໂຊ ສະຫຼຸບກັບຄືນມາອີກ ເລື່ອງແລງມື້ວັນເສົາຫັ້ນ ມັນແມ່ນບໍ່ມີອັນຊິຕິເດີ ປະທານ ຮອງປະທານ ປະທານປີຕອກປີເຕີ ຊື່ເພິ່ນຊື່ເຕັມ ບຸນປອນ ຫຼວງລາດ ຄົນແຂວງວຽງຈັນເຮົານີ້ແຫຼະ ແລ້ວກະເພິ່ນກະເປັນເຂີຍແຖວຫຼວງລາດ ແຖວທ່າຫຼວງ ສີສັງວອນ ນາໄຊນະ ໄອ້ສີສົມພອນນະ ລາງເພິ່ນເສຍແລ້ວດຽວນີ້ ແຕ່ດົນລະ. ສ່ວນນັ້ນກະບຸນຄຸນອັນນີ້ກະຍັງຮັກແພງເພິ່ນແຫຼະ ທັງນ້ອງນຸ່ງລູກຫຼານກະຍັງຮັກແພງຂ້ານ້ອຍຢູ່ ເພາະວ່າສ່ວນໄປເປັນລູກຮັກຢູ່ແຖວນາໄຊນີ້ ຂ້ານ້ອຍກະໄດ້ ຕອນຮຽນຢູ່ດົງໂດກກະໄດ້ ຫຼິ້ນຢູ່ແຖວໂຮງໜັງສີສັງວອນກັບອັນນັ້ນແຫຼະ ກັບນາໄຊຫັ້ນແຫຼະ ແຖວນັ້ນແຫຼະ. ສ່ວນເລື່ອງນັ້ນແຫຼະ ສະຫຼຸບເລື່ອງງານຂອງມື້ວັນເສົາ ກະຖືເປັນດ້ວຍດີ ແລ້ວກະບໍ່ມີເລື່ອງບໍ່ມີລາວ ຄວາມມ່ວນຊື່ນ ນັກຮ້ອງນັກລຳ ການຖ່າຍທຳພາບ ສ່ວນຕົວຂ້າພະເຈົ້າກະເຮັດຈົນສຸດເນາະ ກ່ຽວກັບເລື່ອງການຖ່າຍທຳທັງໝົດ ຂອງທາງສະມາຄົມຮັກບັງເກີດໄດ້ມອບໝາຍໃຫ້. ແຕ່ວ່າກະມີບາງອັນກະຊິມີຄວາມຜິດພາດນະ ຍ້ອນວ່າເຕັກນິກເລື່ອງຄວາມບໍ່ຊຳນິຊຳນານນີ້ແຫຼະ ເຮັດໄປຕາມພາສາຄວາມສາມາດນີ້ແຫຼະເນາະ. ເປັນອັນທີສອງ. ອັນທີສາມກະແມ່ນມື້ສຸດທ້າຍ ມື້ວັນເສົາ ມື້ວັນອາທິດຫັ້ນ ຫຼັງຈາກວັນເສົາແລ້ວ ວັນອາທິດມາ ເພິ່ນຍັງມີການຈັດງານກິນລ້ຽງມ່ວນຊື່ນຕື່ມອີກທີ່ບ້ານທ່ານແຊມ ເປັນບ້ານສ່ວນບຸກຄົນອັນນີ້ ເພື່ອສະຫຼຸບຜົນງານວຽກງານຕ່າງໆທັງໝົດທີ່ພວກເຮົາໄດ້ເຮັດມາ ແລະ ເພິ່ນກະເຊີນທັງຄະນະບໍລິຫານ ປະທານ ຮອງປະທານ ມີທ່ານ ດອກເຕີ ອຳມາລາ ທີ່ເດີນທາງ ທັງຜົວເພິ່ນ ທ່ານພູແກ້ວ ໄດ້ມາຮັບຟັງ ແລ້ວກະມາຮ່ວມໃນງານທັງໝົດ ແມ້ກະທັ່ງການເງິນທີ່ເພິ່ນໄດ້ລາງວັນທີ 2 2,000 ໂດລາ ເພິ່ນກະມອບໃຫ້ສະມາຄົມບານເຕະ ຄືບວກກັບ ຄືເຊັນເຊັກພິເສດໃຫ້ອີກກໍ 1,600 ແລ້ວກະຢາກຂອບອົກຂອບໃຈນຳເພິ່ນເດີ ຄັນວ່າເງິນຈຳນວນນີ້ເພິ່ນຈ່າຍຄ່າໂຮງແຮມໃຫ້ ຄ່າກິນຄ່າຢາ ໂອ້ ຂອບອົກຂອບໃຈນຳທ່ານດອກເຕີ ທ່ານສະຫາຍພູແກ້ວເດ້ ທີ່ເດີນທາງມາຈາກລັດຟລໍຣິດາ ຫຼາຍຄົນມາເນາະ. ສ່ວນຕົວຂ້າພະເຈົ້າກະໄດ້ຈ່າຍແຕ່ປີ້ຍົນເດີ. ຫຼາຍຄົນຖາມ ຫ້ວຍ ຄືມີເງິນແທ້ ຫຼົງ ບໍ່ມີໃດ ມີແຕ່ນ້ຳໃຈຊື່ໆ ມີໄດ້ປີ້ຍົນກະໄປໂລດ ອັນນີ້ບໍ່ໄດ້ວ່າພຽງ ແຕ່ວ່າໂຮງແຮມກິນຢາກລົດລາງ ເຂົາເທກແຄ ນ້ອງນຸ່ງລູກຫຼານແຖວນັ້ນແຫຼະ ເບິ່ງແຍງ ບໍ່ແມ່ນວ່າ ຫ້ວຍ ເຫັນວ່າໄປຕະຫຼອດ ເອົາເງິນມາແຕ່ໃສ ໂອ້ຍ ບໍ່ມີ ພໍໄດ້ກິນໄດ້ຢາກ. ສ່ວນທາງນັ້ນນະ ຢ່າໄປເຂົ້າໃຈຜິດ ລູກຫຼານໂທມາເວົ້າມາ ຫ້ວຍ ໄປຕະຫຼອດແທ້ລຸງນີ້ ມີເງິນຫຼາຍແທ້ວ່າຊັ້ນ ບໍ່ຫຼາຍ ແຕ່ວ່າພໍໄດ້ຈ່າຍນະ ພໍໄດ້ໄປໄດ້ມາ. ຂອບໃຈນຳຜູ້ທີ່ເສຍຄ່າໂຮງແຮມໃຫ້ເດີ. ໂອ້ ຂອບໃຈນຳທ່ານປະທານ ຮອງປະທານ ຂອບໃຈນຳນ້ອງຊາຍເອບ ແລະ ຮອງປະທານ. ໂອ້ ໄປເບິ່ງສວນເພິ່ນງາມຂະໜາດ ສວນແມ່ເພິ່ນ ດຽວນີ້ແມ່ເພິ່ນ 80 ລະ. ໂອເຄ ທັງຄອບຄົວເພິ່ນນຳ ແລ້ວຂອບໃຈທ່ານປີເຕີອີກເທື່ອໜຶ່ງເນາະ ທ່ານບຸນປອນ ຫຼວງລາດ ພ້ອມດ້ວຍພັນລະຍາ ແລະ ທີ່ຮັບຕ້ອນ ແລ້ວກະໃຫ້ຄວາມອົບອຸ່ນຢ່າງສຸດໆ. ສຳລັບມື້ວັນອາທິດຫັ້ນກະ ໂອ້ ຫຼາຍນັກຮ້ອງນີ້ ຂ້ານ້ອຍກະຂຶ້ນໄປ ໂອ້ຍ ດົນຕີເສບບໍ່ຖືກຂ້ານ້ອຍນະ ຮ້ອງນະ ໄດ້ແຕ່ເພິ່ນໃຜບໍ່ເປັນຫຼັກຖ່າຍເອົານະ ໄດ້ໜ້ອຍໜຶ່ງນະ ວ່າຊິເອົາຄັກໆຢູ່ເດ້ຫັ້ນນະ ສຸດທ້າຍມາບໍ່ເປັນຕາເອົາເລີຍ ດົນຕີບໍ່ພ້ອມ. ອັນມືກີຕາ ອັນນ້ອງຊາຍຕອດຫັ້ນກະໄປມ້າງຫຍັງ ບໍ່ໄປເຮັດຫຍັງ ແປງຫຍັງບໍ່ ເອື້ອອາດເອື້ອອາດຢູ່ແຖວທາງຫຼັງ. ໂຢ ມັນກະຮ້ອງໄດ້ສ່ຳນັ້ນ ວ່າຊິເອົາຄັກໆຢູ່ ຕຽມປອດມາຢ່າງໃຫຍ່ ໂອ້ຍ ສຸດທ້າຍມາແລ້ວ ດົນຕີບໍ່ຖືກຂະນ້ອຍເນາະ. ມື້ອາທິດກໍມ່ວນໄດ໋ ປະຊຸມ ຮ່ວມປະຊຸມ ເພິ່ນກໍຮ້ອງເຂົ້າຮັບຟັງການປະຊຸມ ສະຫຼຸບໄດ້ວ່າ ໂອ້ ໄດ້ດີ. ລາຍໄດ້ນີ້ກໍຖືວ່າຄັ້ງທຳອິດ ແຕ່ກໍເປັນຄັ້ງທີ່ປະຫວັດສາດຂອງກິລາບານເຕະທີ່ເຮົາໄດ້ ຄືເວົ້າລະ ເງິນລາງວັນຫຍັງເພິ່ນກໍມອບໃຫ້ທັງນັ້ນຄືນ ຄື ແລ້ວກໍຂາຍນັ້ນນະ raffle ກໍໄດ້ບັກຫຼາຍໆພຸ້ນ ບັດໜຶ່ງ 20 ຫຼຽນ ລາງວັນມີແຕ່ໃຫ້ແຕ່ 6,000 ໜຶ່ງໃດ໋ ລາງວັນທີໜຶ່ງ 3,000 ລາງວັນທີສອງ 2,000 ລາງວັນທີສາມ 3,000 ໂອເຄ. ນອກເໜືອຈາກຫັ້ນແລ້ວກໍ ມື້ອາທິດນັ້ນເພິ່ນກໍ ຫ້ວຍ ໄດ້ມາ ອັນນ່າ ຮ່ວມປະຊຸມມາຫຍັງເພື່ອສະຫຼຸບຜົນງານທັງໝົດ. ຂ້າພະເຈົ້າເອງກໍມີໂອກາດໄດ້ເຂົ້າຮັບຟັງ ກໍດີອົກດີໃຈທີ່ທັງນ້ອງນົງ ທັງຄະນະທັງໝົດ ແລະ ທຸກພາກສ່ວນສະມາຄົມທີ່ຖືກເຊີນມາ 27 28 ສະມາຄົມກໍມີແຕ່ສະມາຄົມດຽວບໍ່ໄດ້ເຂົ້າມາຮ່ວມວ່າຊັ້ນ ກໍຫັ້ນໄປ ສົ່ງຜູ້ຕາງໜ້າມາເກືອບໝົດທຸກສະມາຄົມເນາະ. ໃຫ້ຖືວ່າກິລານີ້ ມັນແມ່ນການອອກກຳລັງກາຍ ແມ່ນສ້າງຄວາມສາມັກຄີແບບພີ່ໆນ້ອງໆເນາະ. ສ່ວນອັນນັ້ນແລ້ວນີ້ ອັນອື່ນແທ້ບໍ່ມີຫຍັງ ຂໍຂອບອົກຂອບໃຈທັງໝົດທີ່ໃນການຕ້ອນຮັບສາມມື້. ໂອເຄ ຕໍ່ຈາກຫັ້ນແລ້ວກະແມ່ນເລື່ອງສ່ວນຕົວ ຂ້າພະເຈົ້າເອງກະໄປພັກຜ່ອນນຳເຮືອນຂອງຮອງປະທານເພິ່ນ ເພິ່ນມີເຮືອນເຊົ່າຢູ່ໃດ໋ ໄປເຊົ່າ ໄປເຊົ່າເດີ ຄືນໜຶ່ງ 150 ຫາ 180 ໂອ້ຍ ຄັກ ສາມຫ້ອງ ມີຫຍັງ ບໍ່ແມ່ນ ສີ່ຫ້ອງນອນ ສາມຫ້ອງນ້ຳບະ ເດີນ ໂອ້ ຄັກ ຂະນ້ອຍກໍໄປພັກຢູ່ຫັ້ນ ເພື່ອໃຫ້ເພິ່ນຊ່ອຍກ່ຽວກັບເລື່ອງຢູທູບນີ້ແດ່ ເຮັດນັ້ນລະອັນນັ້ນແດ່ ກວດກາເບິ່ງວ່າເປັນແນວໃດ ເພິ່ນກໍຊ່ອຍສຸດຄວາມສາມາດເນາະ. ຫຼັງຈາກນັ້ນມາເພິ່ນກໍສົ່ງໄປເດີ່ນຍົນອີກ ໂອເຄ ເດີ່ນຍົນ ໂອ້ ກໍຄັກອີກ ໄປແຕ່ເດິກພຸ້ນ ບໍ່ໄດ້ນອນເລີຍ ເຮັດແນວໃດ ໄປຕັ້ງແຕ່ 2 ໂມງເຄິ່ງ ໄປຖ້າເດີ່ນຍົນ ຍົນຂຶ້ນ 5 ໂມງເຊົ້າ ໄປລົງໂອແລນໂດ ຟລໍຣິດາ ຈາກຫັ້ນກໍໄປລົງ ມາລົງຢູ່ BWI ປາດໂທ້ ຢາກໄດ້ຖືກ ບໍ່ແມ່ນພຽງດອກ ມັນບໍ່ມີ non-stop ມັນໄດ້ໄປຢຸດໄປຢ່ອນກໍດີ ເພື່ອເປັນການທ່ອງທ່ຽວໄປເລີຍຊັ້ນນາ. ສະຫຼຸບມາບັດນີ້ກໍແມ່ນຂໍຂອບອົກຂອບໃຈທັງປະທານ ແລະ ຄະນະ ແລະກໍສະແດງຄວາມດີໃຈນຳຄະນະເຕະບານທັງໝົດທີ່ລົງເດີ່ນເດີ. ຜູ້ຂ້າໄດ້ເວົ້າຫຍັງຜິດພາດ ຫຼືວ່າມີອັນໃດທີ່ບໍ່ຖືກອົກຖືກໃຈຄະນະບໍລິຫານ ຫຼືວ່າສະມາຊິກຕ່າງໆ ນ້ອງນຸ່ງລູກຫຼານ ກໍຂໍອະໄພມາໃນຄລິບນີ້ດ້ວຍ ແລ້ວກໍຂໍກ່າວຄຳວ່າຂອບໃຈ ແລ້ວກໍຮັກສາສຸຂະພາບ ມີໂອກາດດີໆ ກໍຊິໄດ້ລົງໄປຢ້ຽມຢາມຖາມຂ່າວພີ່ນ້ອງທາງເທນເນຊີເຮົາອີກເທື່ອໜຶ່ງເນາະ. ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ຂໍຂອບໃຈ.